ມື້ຫຍັງ ຫາກະຕື່ນ ເຮັດຕົ້ມໝີ່ກັບຜັກ. ມາກິນນຳກັນແຊບໆເດີ. ຕອນນີ້ກະເວລາ 14 ໂມງ 54 ກະປະມານ 3 ໂມງລະ ຫາກະຕື່ນ. ຂ້ອຍກິນຫຍັງກໍຕາມຕ້ອງມີຜັກ ເພາະຂ້ອຍເປັນຄົນມັກກິນຜັກ. ກິນຜັກຫຼາຍຕໍ່ຮ່າງກາຍຍິ່ງດີ. ອີ່ມວ່ະ. ເພງຕໍ່ ເພາະວ່າເປັນດີເຈແດ່ ຫາກະຕື່ນ 3 ໂມງລະ ເຂົ້າເຊົ້າບໍ່ໄດ້ກິນ ບໍ່ໄດ້ກິນ ຫາກະມານອນຕື່ນນີ້ ອາບນ້ຳມາກະຕົ້ມໝີ່ກິນ ກິນເຂົ້າເລີຍ ປະມານ 5-6 ໂມງນີ້ກໍໄດ້ ນສິບລໍ້ເບຍ ຢູ່ແຖວເກົ້າລ້ຽວ. ມັນຈະເປັນຮ້ານເບຍ ມີໂຟກຊອງ ມີຫ້ອງຄາຣາໂອເກະ ແລ້ວກໍເປີດເພງຊິວໆ ໃກ້ກັບແຄມຂອງ.